ຍ. ຂອບຄຸນເພິ່ນ. ອໍ ທາງໃດເນາະ? ຮະ? ມານະ ອັນນັ້ນ ແຕ່ວ່າ ເອົາ ເຈົ້າ ອັນນ່າ ເຈົ້າເອົາອີ່ຫຍັງມາວັດແທກ? ກົດໝາຍຢູ່ໃສ? ເພາະວ່າໝໍມາເພິ່ນແຈ້ງມາວ່າ ບໍ່ແຈ້ງແລ້ວ ອັນນັ້ນໝາຍສານຢູ່ໃສ? ສານຕົກລົງຢູ່ໃສ? ທາງເຮົາແມ່ນບໍ່ໄດ້ມີອີ່ຫຍັງກີດກັນເລີຍ. ບໍ່ກີດກັນ ຄັນຂ້ອຍອັນນີ້ ຂ້ອຍຊິເວົ້ານີ້ກໍແລ້ວນີ້ ຄັນໂຮງຮຽນກີດກັນຂ້ອຍ ໂຮງຮຽນເຈົ້າມີບັນຫາໂລດ ເຈົ້າເບິ່ງ ຂ້ອຍຈັດການໂລດ. ຢ່ານັ້ນເດີ ຢ່າໄດ້ເຮັດແບບນີ້. ຢູ່ໃສ? ອັນນັ້ນ ຂໍ້ຕົກລົງຂອງສານ ສານຕົກລົງຈັ່ງໃດ? ແມ່ນຕົວະ? ຢ່າຄ່ອຍໄດ້ເຫັນໄດ້ນັ້ນເດີ ຂ້ອຍບໍ່ໄດ້ຢ້ານໃຜເດ້. ແມ່ ໂຮງຮຽນເຈົ້າມີບັນຫາໂລດ. ບໍ່ຕ້ອງຫົວອ່ອນນະ ເລື່ອງບໍ່ເປັນເລື່ອງ. ປ້າໆ ບໍ່ໄດ້ແຊັດຫາໝໍມາບໍ່ເຈົ້າ? ບໍ່ລົມກັນ ບໍ່ລົມ ບໍ່ເຂົ້າເລື່ອງ ຂ້ອຍຊິລົມເຮັດຫຍັງ? ລົມນຳຄົນບໍ່ເຂົ້າເລື່ອງ. ແມ່ນ ກະຢາກໃຫ້ແບບທັງສອງແບບລົມກັນດີໆ ແລ້ວກະບໍ່ຢາກໃຫ້ມາຜິດກັນຫັ້ນ. ບໍ່ກ່ຽວກັນ ບໍ່ກ່ຽວກັນ ຜິດກັນຈັ່ງໃດ? ຄັນຄົນບໍ່ເວົ້າບໍ່ເຂົ້າເລື່ອງ ຊິເວົ້າກັນໄດ້ແມ່ນບໍ່? ເຂົ້າໃຈຕິ? ແຕ່ວ່າຄື ບໍ່ ເຈົ້າບໍ່ໄດ້ແມ່ນສານ ເຈົ້າຫ້ອງການບ້ານກໍແກ້ໄຂບໍ່ໄດ້ ສານກໍແກ້ໄຂບໍ່ໄດ້ ເຈົ້າຊິເອົາຈັ່ງໃດ? ເດີ ບໍ່ຕ້ອງເວົ້າຕໍ່. ຄົນບໍ່ເຂົ້າເລື່ອງນະ. ລອງຂ້ອຍເປັນຜູ້ກີດກັ້ນລູກເຈົ້າເບິ່ງດູ ເປັນຈັ່ງໃດ? ຈະຮັກລູກເຈົ້າບໍ່? ແມ່ນຕົວະ? ແມ່ນ ອັນທີ່ ເອົາລອງເບິ່ງ ເຈົ້າເກີດລູກມາປະມານປີໜຶ່ງ ແລ້ວຄ່ອຍເອົາໄປນີ້. ກໍຄືເຂົ້າໃຈທາງປ້າໆ ແມ່ນຕົວະ ກັບໝໍມາວ່າບໍ່ຢາກໃຫ້ແບບກີດກັນກັນແບບນີ້ຫັ້ນນະ ແຕ່ວ່າຢາກໃຫ້ລົມກັນເຂົ້າໃຈ ແລ້ວກໍຄືທາງໂຮງຮຽນກໍລຳບາກໃຈ. ບໍ່ ເຈົ້າກໍຕ້ອງເປັນຄົນກາງ. ແມ່ນ ຄັນບໍ່ບີບລາວບໍ່ໄດ້ ຟັງຂ້ອຍກ່ອນ ບໍ່ໄດ້ ເຈົ້າເວົ້ານະ ບໍ່ມີຄວາມໝາຍຫຍັງ. ຄັນເຈົ້າບໍ່ບີບ ເອົາ ຄັນເຈົ້າມີບັນຫາຈັ່ງຊີ້ເນາະ ຂ້ອຍ ມັນບໍ່ມີໝາຍສານຕໍ່ມາ ບໍ່ມີຂໍ້ຕົກລົງຂອງອຳນາດການປົກຄອງ ຂ້ອຍກໍບໍ່ຮັບ. ເຈົ້າໄປຊອກໂຮງຮຽນອື່ນ ເຈົ້າຕ້ອງມີມາດຕະຖານຂອງເຈົ້າ ເຂົ້າໃຈບໍ່? ບໍ່ແມ່ນຟັງຄົນນັ້ນຟັງຜູ້ນີ້. ເຈົ້າເຫັນບໍ່ ບັນຫາໃນບ້ານເມືອງປັດຈຸບັນນີ້ນະ ກີດກັ້ນນະ ພໍ່ແມ່ເຂົາເຈົ້ານະ ບໍ່ໃຫ້ເຈີລູກ ບໍ່ໃຫ້ເບິ່ງ. ກົດໝາຍຫ້າມບໍ່? ບໍ່ໄດ້ຫ້າມ ແມ່ນຕົວະ? ມັນເວົ້າເລື່ອງອັນນັ້ນເດ້. ໂດຍ ສະບາຍດີປ້າໆ. ມັນເວົ້າເລື່ອງຄວາມຖືກຕ້ອງຂອງນັ້ນເດ້. ໂດຍ ພວກເຮົາກໍເຂົ້າໃຈແຫຼະເນາະ ອັນທີ່ຈິງມັນບໍ່ແມ່ນອີ່ຫຍັງບັນຫາຂອງໂຮງຮຽນເລີຍປ້າໆ ແຕ່ວ່າພວກເຮົາເປັນຫຍັງພວກເຮົາຄ່ອຍວ່າບໍ່ໄດ້ ເພາະວ່າແມ່ນ້ຳເຜິ້ງເນາະ ເພິ່ນເປັນຄົນແບບຈ່າຍຄ່າເທີມ ແລ້ວເພິ່ນກໍເປັນຄົນທີ່ວ່າເຮັດຄອນແທັກກັບໂຮງຮຽນ ເພາະສະນັ້ນພວກເຮົາກໍຟອລໂລລາວຊີ້ເນາະ. ຖ້າສົມມຸດ ບໍ່ ວ່າ ເຈົ້າບ່າຍບ່ຽງ ເຈົ້າບ່າຍບ່ຽງ. ຖ້າສົມມຸດປ້າໆຢາກພົບຫັ້ນນະເນາະ ຂໍໃຫ້ເຄຍກັບແມ່ນ້ຳເຜິ້ງຊື່ໆ. ຂ້ອຍເຄຍບໍ່ໄດ້ແລ້ວ ລາວເວົ້າບໍ່ເຂົ້າເລື່ອງ ຄົນບໍ່ເຂົ້າເລື່ອງ ເຈົ້າເຂົ້າໃຈຕິ? ຄັນຊັ້ນພວກເຮົາກໍຄືຊ່ວຍປ້າໆບໍ່ໄດ້ນະ. ແຕ່ວ່າຂ້ອຍກັບໄປນີ້ ໂຮງຮຽນເຈົ້າມີບັນຫາໂລດ. ອັນນີ້ຫັ້ນພວກເຮົາກໍເຮັດຕາມມັນກໍ ເອົ້າ ລາວຈ່າຍ ລາວເປັນຜູ້ຈ່າຍ ແຕ່ຜູ້ໃດອອກເງິນນຳ? ແຕ່ປ້າໆກໍ ອັນນີ້ແຫຼະ ກໍເລີຍວ່າແລ້ວແຕ່ປ້າໆຊິພິຈາລະນາ ອັນນີ້ພວກເຮົາກໍເຮັດຕາມແມ່ນ້ຳເຜິ້ງເນາະ ເພາະວ່າ ບໍ່ ເຈົ້າບໍ່ມີໝາຍສານ ເອົາໝາຍສານໃສມາ? ໂອ້ ເຂົ້າໃຈຕິ? ຕອນນີ້ຫັ້ນນະເນາະ ມັນບໍ່ໄດ້ເຖິງຮອດຂັ້ນສອກຂັ້ນສານ. ບໍ່ແມ່ນ ເຈົ້າບໍ່ແມ່ນກາງອັນນີ້ນະ ຂ້ອຍມາເຈີລູກຂ້ອຍຊົ່ວຄາວຊື່ໆ ເຈີໜ້າຂ້ອຍຢາກ ຂ້ອຍເອົາລູກເຈົ້າດູ ຂ້ອຍເອົາລູກເຈົ້າໜີດູ ເປັນຈັ່ງໃດ? ອັນນີ້ມັນຄືຫົວໃຈຂອງຂ້ອຍ. ເຂົ້າໃຈປ້າໆ ຂໍໃຫ້ ຄືປ້າໆກໍເວົ້າ ມັນເວົ້າບໍ່ໄດ້ແລ້ວ ກຳນັ້ນກໍຄົນບໍ່ເຂົ້າເລື່ອງນະ ເວົ້າໄດ້ຈັ່ງໃດ? ແຕ່ວ່າຖ້າມີເຫດຜົນຄືເວົ້ານຳກັນເນາະ ກີ້ລອງໂທຫາແມ່ນ້ຳເຜິ້ງດູ ປ້າໆ ອັນທີ່ຈິງລະເນາະ ຄັນສົມມຸດ ບໍ່ ເຈົ້າບໍ່ຕ້ອງອະທິບາຍ ຂ້ອຍເຂົ້າໃຈໝົດນະ. ພໍ່ກັບແມ່ຫັ້ນນະເນາະ ກໍເຂົ້າໃຈ ອັນນີ້ພວກເຮົາກໍເຂົ້າໃຈວ່າທາງປ້າໆກໍຄືເປັນພໍ່ກັບເປັນລູກເນາະ ແຕ່ກໍຄືນ້ຳເຜິ້ງກໍເປັນລູກຂອງຜູ້ນັ້ນ. ບໍ່ແມ່ນ ໂຮງຮຽນເຈົ້າຄືສານມັນບໍ່ໄດ້ ເຈົ້າຕ້ອງມີມາດຕະຖານຂອງເຈົ້າ. ພວກເຮົາບໍ່ໄດ້ວ່າໂຮງຮຽນ ເຂົ້າໃຈຕິ? ພວກເຮົາ ບໍ່ໄດ້ວ່າໂຮງຮຽນຕັດສິນປະປາ ຄືຕອນນີ້ເຮົາກໍເຮັດຕາມຜູ້ທີ່ເຊັນສັນຍາ. ບໍ່ແມ່ນ ເຈົ້າກໍກີດກັນ ຢູ່ໃສ ຜູ້ປົກຄອງກໍຄືກັນ ແມ່ນຕົວະ ຜູ້ປົກຄອງຄືກັນ. ຂ້ອຍບອກນີ້ເລີຍເດ້ ຂ້ອຍກັບໄປນີ້ ເອົາໂລດ ໂຮງຮຽນເຈົ້ານະ. ເຮົາກໍຊິໄດ້ເດີ ຕາມຄວາມພິຈາລະນາຂອງປະປາແລະປະປາ. ໂດຍອັນກຳລັງຈະຂໍອະນຸຍາດມາມ້າວ່າໃຫ້ເພິ່ນໂທຂໍ ໂດຍ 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 ອັນ ເຈົ້າ ອັນໃຫ້ເພິ່ນ ອັນເພິ່ນ ຂ້ອຍບໍ່ໄດ້ແຄໃຜເດີ ຂ້ອຍເວົ້າຫັ້ນແຫຼະເດີ ຄັນບໍ່ມີໝາຍສານມາ ຂ້ອຍບໍ່ໄດ້ຢ້ານໃຜທັງນັ້ນ. ປະປາ ພວກເຮົາກໍບໍ່ໄດ້ແບບອັນນັ້ນ ປະປານັ່ງຖ້າຢູ່ນີ້ ຊິເອົານ້ຳເຜິ້ງມາໂດຍ. ຂ້ອຍເຮັດມາແລ້ວຈະເວົ້າ. ພວກເຮົາກໍເຮັດຕາມທີ່ວ່າແບບແມ່ນ້ຳ ບໍ່ແມ່ນດອກ ເຈົ້າຍັງບໍ່ທັນນັ້ນດອກ ເຈົ້າບ່າຍບຽງ ບ່າຍບຽງ. ຄັນຊັ້ນກໍຄື ເຂົ້າໃຈຕິ ທາງໂຮງຮຽນກັບປະປາກໍໜ້າຈະ ເອົ້າ ເຂົ້າໃຈກັນ ຜູ້ປົກຄອງມີສອງຄົນ. ແມ່ນໆ ເຂົ້າໃຈຕິ ເຂົ້າໃຈ ແມ່ນ ແລ້ວເຈົ້າກີດກັ້ນບໍ່ໃຫ້ມາເຈີ. ປະປາ ອັນນີ້ບໍ່ແມ່ນທາງໂຮງຮຽນ. ເອົາ ຄົນຜີບ້າເດ້ ຄົນຜີບ້າມາບອກວ່າ ບໍ່ໃຫ້ເຈີ ເຈົ້າຕ້ອງໄດ້ພິສູດຈັ່ງໃດ ແມ່ນບໍ່? ສານຕ້ອງຕົກລົງລົງມາຈຶ່ງໄດ້. ຄັນຊັ້ນກໍທາງໂຮງຮຽນກັບປະປາກໍໜ້າຈະບໍ່ລົມກັນຮູ້ເລື່ອງ. ບໍ່ແມ່ນ ຂ້ອຍບໍ່ຟັງຄວາມອັນນັ້ນ ເຫດຜົນແບບນີ້ຢູ່ແລ້ວ. ເຫດຜົນຂອງເຮົາແບບນີ້ຄືປະປາບໍ່ຟັງ ກໍຄືປະປາ ມີ ບໍ່ແມ່ນ ເຈົ້າໄປກີດກັ້ນແລ້ວ ຂ້ອຍກີດກັ້ນລູກເຈົ້າ ເຈົ້າກໍມີບັນຫາຄືກັນ. ປະປາຮູ້ສຶກກັບແມ່ນ້ຳເຜິ້ງຫັ້ນແຫຼະ ເວລາພວກເຈົ້າບໍ່ເຂົ້າໃຈກັນ. ເອົາ ບໍ່ເຂົ້າ ຊິໄປເຂົ້າໃຈກັນ ຄົນເວົ້າບໍ່ເຂົ້າເລື່ອງ. ນີ້ ເຫັນບໍ່ຕາ? ກໍຄືໃນຄວາມຮູ້ສຶກຂອງພວກທາງໂຮງຮຽນ ທາງທີມ ບໍ່ແມ່ນ ເຈົ້າໄປພິຈາລະນາໃໝ່ ໂຮງຮຽນເຈົ້າພິຈາລະນາໃໝ່. ພິຈາລະນາ ອັນນີ້ເຮົາກໍເຮັດຕາມ ອັນນັ້ນກໍບໍ່ໄດ້ມີເຖິງຂັ້ນວ່າພິຈາລະນາ ເຮົາກໍແຄ່ເຮັດ. ບໍ່ຕ້ອງອະທິບາຍ ຂ້ອຍບໍ່ຟັງຄວາມເຈົ້າອີກ ຂ້ອຍບໍ່ຟັງຄວາມເຈົ້າອີກ. ແມ່ນ ເດີ ບໍ່ມີຄວາມໝາຍຫຍັງ. ຖ້າບໍ່ຟັງກໍຊິບໍ່ເວົ້າ. ເຈົ້າບ່າຍບຽງແລ້ວ ເຈົ້າບ່າຍບຽງແລ້ວ ຂ້ອຍບໍ່ຟັງ. ຖ້າບໍ່ຟັງກໍຊິບໍ່ເວົ້າເນາະ. ກໍບໍ່ຕ້ອງເວົ້າ ເວົ້າໃຫ້ຫຍັງ? ແມ່ ເຮົາໃຫ້ເວລາປະມານ 10 ນາທີບໍ່ ແມ່ເພິ່ນບອກ ປະມານນັ້ນແຫຼະ ໃຫ້ຄົບໜ້ອຍໜຶ່ງ. ໂອເຄ ໄດ້ ໄດ້ ບໍ່ຕ້ອງເວົ້າຕໍ່ ບໍ່ຢາກຟັງ ບໍ່ຕ້ອງແກ່ງຫົວນະ. ຂ້ອຍເບິ່ງເຈົ້າກໍຮູ້ແລ້ວ. ໂດຍ ໂດຍ ອັນນີ້ເຂົ້າໃຈປະປາວ່າ ປະປາຮູ້ສຶກແບບໃດ ແຕ່ວ່າອັນນີ້ພວກເຮົາກໍແບບ ບໍ່ເວົ້າຕໍ່ ເຈີອັນນະປະປາ. ບໍ່ເວົ້າຕໍ່ ບໍ່ເວົ້າຕໍ່. ມີແຕ່ເອົານ້ຳເຜິ້ງມາຄົບໜ້ອຍໜຶ່ງແລ້ວກໍເອົາໄປເນາະ. ໂອເຄ ນ້ຳເຜິ້ງປະປາມາຫາລູກ. ຂອງຂວັນ. ເດີ ອັນນີ້ເດີ ລູກເບິ່ງຊິເດີ.